ສະບາຍດີທ່ານຜູ້ຊົມທີ່ເຄົາລົບ, ພົບກັບລາຍການຄຸນນະພາບຊີວິດຂອງພວກເຮົາອີກເຊັ່ນເຄີຍ. ເຊິ່ງລາຍການຂອງພວກເຮົາໄດ້ແຜ່ພາບອອກອາກາດທາງສະຖານີໂທລະພາບແຂວງສະຫວັນນະເຂດ ໃນທຸກໆຄ່ຳຄືນຂອງວັນເສົາ ແລະ ຕອນເຊົ້າຂອງວັນອາທິດ. ພົບກັນໃນມື້ນີ້, ຂ້າພະເຈົ້າພ້ອມດ້ວຍທີມງານລາຍການໄດ້ນຳພາທ່ານຜູ້ຊົມມາຢູ່ທີ່ບ້ານເມືອງແສນ ເມືອງເຊໂປນ ແຂວງສະຫວັນນະເຂດ ຖືວ່າເປັນເມືອງພູດອຍໜຶ່ງ ເຊິ່ງຫ່າງຈາກແຂວງສະຫວັນນະເຂດ 200 ກວ່າຫຼັກເນາະ, ຖືວ່າໄກສົມຄວນ. ມື້ນີ້ພວກເຮົາໄດ້ມາຮອດມາເຖິງ ແລະ ໃນມື້ນີ້ເນາະ ຂ້າພະເຈົ້າພ້ອມດ້ວຍທີມງານ ຈະນຳພາທ່ານຜູ້ຊົມມາຮູ້ຈັກກັບຄອບຄົວໜຶ່ງ ເຊິ່ງຖືວ່າເປັນຄອບຄົວຕົວແບບເນາະ ໃນການປູກຝັງລ້ຽງສັດ, ໂດຍສະເພາະຄືຄອບຄົວຂອງເພິ່ນນີ້ຈະລ້ຽງປາ ເຊັ່ນດັ່ງທີ່ທ່ານຜູ້ຊົມເຫັນຢູ່ນີ້ ກໍຄືໜອງປາຈຳນວນຫຼາຍເນາະ, ຖືວ່າຫຼາຍໜອງ ແລ້ວກະເພິ່ນປ່ອຍປາຫຼາຍຊະນິດເນາະ ຈົນສາມາດເວົ້າໄດ້ວ່າເປັນເສດຖະກິດໜຶ່ງ ເປັນເສດຖະກິດຫຼັກຂອງຄອບຄົວ ເຊິ່ງແຕ່ລະປີເພິ່ນຈະມີລາຍຮັບຈາກການຂາຍປາ ຖືວ່າເປັນຈຳນວນຫຼາຍ. ຈັກໜ່ອຍເຮົາຈະນຳພາທ່ານຜູ້ຊົມໄປພົບກັບເພິ່ນ ກໍຄືທັງທ່ານ ສີສຸຍ ພັດທະນາ ກະສົມຊື່ສົມນາມສະກຸນ ເພິ່ນມີການພັດທະນາອີ່ຫຼີເນາະ. ເຈົ້າ ສະບາຍດີ. ໂອ້ ເຈົ້າ ສະບາຍດີ. ຂໍໂທດເນາະ ອ້າຍແມ່ນອ້າຍສີສຸຍບໍ່ເນາະ? ເຈົ້າ ແມ່ນແຫຼະ. ໂອ້ ເຈົ້າ ດີເລີຍມາໄດ້ພົບ ອັນ ຊັ້ນນັ້ນ ພວກເຮົາມາຈາກທາງໂທລະພາບເພິ່ນມາຖ່າຍທຳລາຍການ ຊັ້ນຢາກຂໍຮ່ວມ ເຊີນອ້າຍຮ່ວມສົນທະນານຳເນາະ ໃນລາຍການຂອງອ້າຍ. ເຈົ້າ ກະດີແຫຼະໄດ້ພົບອ້າຍ ຢາກຖາມ ເພາະວ່າໄດ້ຍິນຂ່າວວ່າ ໂອ້ ອ້າຍນີ້ລ້ຽງປາຫຼາຍ ກໍເລີຍມາເບິ່ງ. ຢາກຮູ້ວ່າອ້າຍມີເຕັກນິກ ມີວິທີການແນວໃດໃນການເບິ່ງແຍງ ຫຼືວ່າລ້ຽງປານີ້? ເນາະ ອັນນີ້ກະແນະນຳວ່າໄທເຮົາກະເປັນຄອບຄົວຢູ່ ສ້າງຢູ່ບ້ານເມືອງແສນ. ໂອ້ ໃນການລ້ຽງປາກະລ້ຽງສ່ວນຫຼາຍເປັນແບບທຳມະຊາດນັ້ນແຫຼະ. ໂອ້ ຢູ່ໃນຄອບຄົວນີ້ຫຼາຍປານໃດລ້ຽງປານີ້? ຫວາຍ ຫຼາຍແລ້ວເວີຍ ປີນີ້ກໍຈຳນວນໂຕບໍ່ນີ້ຫຼາຍເຕີບພຸ້ນແຫຼະ ບໍ່ຊິກຳນົດບໍ່ໄດ້ເນາະ. ໂອ້ ມັນຈັກໜອງທັງໝົດຫັ້ນ? ຫ້າໜອງ. ຫ້າໜອງເນາະ. ເຈົ້າ ປ້າ ຕາເບິ່ງມີແຕ່ໜອງໃຫຍ່ໆເນາະ ກໍສົມຄວນຢູ່. ຢູ່ໃນເຂດນີ້ມັນ ອັນ ຂຶ້ນກັບບ້ານຫຍັງ? ບ້ານເມືອງແສນ. ຂຶ້ນກັບບ້ານເມືອງແສນເນາະ. ແມ່ນເລີຍ. ໂອ້ ເມືອງແສນ ເມືອງເຊໂປນເຮົານີ້ແຫຼະ. ເປັນໄອ້ ເປັນອັນຄົນພື້ນຖານຢູ່ນີ້ເລີຍບໍ່ ຫຼືວ່າແນວໃດ? ຄົນມາແຕ່ເມືອງໂຂງ ຂີ້ນາກພຸ້ນແຫຼະ. ໂອ້ ມາສ້າງ ມາທາງໃຕ້ ຄອບຄົວ ເພິ່ນມາສ້າງຄອບຄົວຢູ່ນີ້ເນາະ. ເຈົ້າ ໂອ້ ເຈົ້າ. ເບື້ອງຕົ້ນເຮັດຫຍັງອາຊີບນີ້? ເຮັດແນວໃດຈັ່ງວ່າໄດ້ມາພົບພໍ້ ໄດ້ມາ ເປັນ ແຕ່ກ່ອນ ຕັ້ງຖິ່ນຖານຢູ່ນີ້? ເປັນນັກຮຽນປ່າໄມ້ຢູ່ໂຮງຮຽນເຊໂປນ. ໂອ້ ເຈົ້າ ມາຮຽນເນາະ. ມາຮຽນ. ໂອ້ ແລະ ຫຼັງຈາກຮຽນຈົບໄປແລ້ວກໍບໍ່ມີກິດຈະການແນວໃດເນາະ ເຮັດວຽກເຮັດງານ ກໍເລີຍຫັນມາເຮັດອັນນີ້ແຫຼະ ເສດຖະກິດ ໂອ້ ໂຕນີ້ແຫຼະ ໂຕເຮົາເວົ້າກັນລວມກັນຄູ່ມື້ນີ້ແຫຼະ. ເຈົ້າ. ເຮັດໜອງສາລ້ຽງປາ. ເລີ່ມມາເຮັດໜອງເລີຍ ຫຼືວ່າເຮັດແນວອື່ນນຳ? ອັນແບບປະສົມປະສານໄປນຳ. ໂອ້ ລ້ຽງປາ ລ້ຽງງົວ ລ້ຽງແບ້ໄປຊັ້ນແຫຼະ. ໂອ້ ວ່າເບິ່ງໃນກະ ຫ້ວຍ ມັນມີຫຼາຍແນວເນາະ ກໍຢືນລົມກັນນີ້ ຢ້ານບໍ່ໄຫວ ຍັງເມື່ອຍ ຫາບ່ອນນັ່ງສະບາຍໆ ລົມກັນ. ເຈົ້າ ສະບາຍໆ ເອົາບ່ອນໃດເນາະ ບ່ອນສະບາຍນີ້ເນາະ ພາກັນເລາະໄປເບິ່ງໄປ. ໄປໆ ເອົາ. ທ່ານຜູ້ຊົມ ຖືວ່າຂະນະນີ້ພວກເຮົາກໍໄດ້ສະຖານທີ່ເປັນທີ່ຮຽບຮ້ອຍແລ້ວເນາະ ແລະ ເຮົາຈະມາຮ່ວມສົນທະນາກັນຕື່ມວ່າ ທາງຄອບຄົວຂອງທ່ານສີສຸຍນີ້ເພິ່ນເຮັດຫຍັງແດ່ຢູ່ໃນຄອບຄົວຂອງເພິ່ນເນາະ ເພື່ອເປັນເສດຖະກິດ ເຮັດໃຫ້ຄອບຄົວນີ້ໄດ້ຮັບການພັດທະນາດີຂຶ້ນເປັນກ້າວໆເນາະ. ເຊິ່ງເມື່ອກີ້ນີ້ພວກເຮົາລົມກັນກ່ຽວກັບການລ້ຽງປາເນາະ ໂດຍ ວ່າມີລ້ຽງປາຫຼາຍປານໃດເນາະ ປານໃດ ແລະ ຢາກໃຫ້ເລົ່າຄືນໜ້ອຍໜຶ່ງເນາະ ກ່ຽວກັບທີ່ໄປທີ່ມາໃນການລ້ຽງປາ ວ່າເຮົາໄປແນວໃດມາແນວໃດຫັ້ນນະ. ເຈົ້າ. ສະເພາະເວົ້າເລື່ອງການອັນນັ້ນເນາະ ທີ່ມາຂອງການລ້ຽງປາເນາະ. ເຈົ້າ ເຈົ້າ. ແຕ່ເຮົາເລີຍລ້ຽງແບບເສດຖະກິດແບບຄອບຄົວວ່າຊັ້ນຊະ. ໃນເບື້ອງຕົ້ນນະ ລ້ຽງກະປີໜຶ່ງປະມານ ຄັນວ່າຈຳນວນໂຕກໍຊິຫຼາຍເຕີບແຫຼະ ແຕ່ຈຳນວນເງິນ ໂອ້ ລົງໂຕໜຶ່ງ 10 ລ້ານ 10 ລ້ານກີບ. ໃນເບື້ອງຕົ້ນ ສະເພາະລູກປາ ຊື້ລູກປາມາລ້ຽງ. ຊື້ລູກປາມາລ້ຽງ. ເຮົາເລີ່ມເຮັດໂຕນີ້ດົນປານໃດລະ ຈັກປີມາລະ? ເຮົາກໍໄດ້ 2 ປີນີ້ນະ. ໂອ້ 2 ປີນີ້. ໜອງນີ້ ໜອງມີແຕ່ເກົ່າບໍ່ ຫຼືວ່າເຮົາມາຈົກ ຫຼືມາຫຍັງເຮັດນັ້ນ? ມັນເປັນທຳມະຊາດ ຕົບແຕ່ງສ່ວນໜຶ່ງ ແລ້ວກໍຈົກເອົາສ່ວນໜຶ່ງ. ຈົກສ່ວນໜຶ່ງ. ໂຕໃດມັນເໝາະສົມ ກະວ່າຊິເປັນແຕ່ໜອງໄດ້ ມັນເປັນນ້ຳຄຳນ້ຳຫຍັງບໍ່? ເຈົ້າ ເຈົ້າ ແມ່ນແຫຼະ. ໂອ້ ແລ້ວກະ ໂຕສ່ວນຫຼາຍມັນເປັນທຳມະຊາດ ເຮົາຕັນຫ້ວຍ ຕັນຫ້ວຍຕັນຮ່ອງເອົາເນາະ. ເຈົ້າ ເປັນໜອງ. ດຽວນີ້ມີຈັກໜອງແລ້ວ? ມີຫ້າໜອງ. ຫ້າໜອງເນາະ. ຖືວ່າໄດ້ປ່ອຍປາເບິດແລ້ວເນາະ? ປ່ອຍປາເບິດ. ສະເພາະລົງປີນີ້ກໍ 10 ລ້ານ ຊື້ລູກປາລົງ. ໂອ້ 10 ລ້ານ ສະເພາະຊື້ລູກປາມາລົງໜອງ. ແມ່ນໆ. ໂອ້ ມີປາຫຍັງແດ່ທີ່ວ່າອ້າຍ ປາ ມີແຕ່ປາລູກປາທີ່ເຮົາຊື້ເນາະລົງ ມີປາປາກນີ້ ປານິນ ປາກິນຫຍ້າ ໂອ້ ປາຂະມັນ ຄົບປະເພດປາຢູ່ດອກ. ຖືວ່າມີຫຼາຍຊະນິດເນາະ. ມີຫຼາຍຊະນິດ ແລ້ວກໍປາທຳມະຊາດ ມີປາດຸກປາຄໍ່ນຳນີ້ແຫຼະ. ເຈົ້າ ຖືວ່າມັນມາຢູ່ເອງເນາະ ປາດຸກປາຄໍ່. ແມ່ນໆໆ ເອົາປ່ອຍນຳແດ່. ແມ່ນແຫຼະ. ເປັນແນວໃດ ມີແນວຄິດແນວໃດຈັ່ງວ່າຢາກມາລ້ຽງປານີ້ ມັນໄປໄດ້ບົດຮ່ຳບົດຮຽນມາຈັ່ງຊີ້? ອັນນີ້ກໍໜຶ່ງ ປະສົມປະສານກັບຕົວເອງມັກ ວ່າຈິດໃຈມັກແດ່ ແລ້ວກໍພື້ນຖານຕົວເອງມີ ແລ້ວກໍເລີຍເຮັດ ເຮັດໄປ ແລ້ວກໍເກີດເປັນແຫຼ່ງລາຍຮັບໃຫ້ຄອບຄົວ ກໍເລີຍຈັ່ງວ່າ ເຮົາກໍດີໃຈເນາະ ສິ່ງທີ່ເຮັດໄດ້ ຜ່ານມາກໍ ໃນການລ້ຽງນີ້ເຮົາ ຄືປາເນາະ ອັນນີ້ກໍທຳມະດາ ຊິວ່າລ້ຽງ ຊິວ່າປູກ ມັນກໍຕ້ອງມີເຕັກນິກຂອງມັນເນາະ. ຄືທາງອ້າຍນີ້ມີເຕັກນິກ ຫຼືວ່າວິທີການແນວໃດໃນການລ້ຽງປາໃຫ້ມັນໃຫຍ່ໄວບໍ່ ຫຼືວ່າເຮັດແນວໃດໃຫ້ປາແຊບ ປາຫຍັງລັກສະນະນັ້ນນະເນາະ? ອັນນີ້ເຖິງສະເໜີທາງການຈັດຕັ້ງເນາະ ທາງຂັ້ນເຮົາ ບົດຮຽນນີ້ແມ່ນບໍ່ທັນໄດ້ມີເລີຍ ເອົາແບບທຳມະຊາດ ແຕ່ຄັນຢາກພັດທະນາຕໍ່ໄປໃນນີ້ ໃນຈິດໃຈເຮົາຢາກໃຫ້ມັນຂະຫຍາຍຕົວຂຶ້ນຕື່ມຫັ້ນນະ. ເຮົາຢາກໄດ້ທາງການຈັດຕັ້ງນີ້ແຫຼະ ຖ້າມີບ່ອນໃດທີ່ວ່າມີອັນນີ້ ຢາກເປັນ ມີບົດຮຽນຫັ້ນນະ ຢາກຂໍບົດຮຽນນຳເພິ່ນ. ຖືວ່າອັນນີ້ນີ້ອາໄສຄວາມມັກຊື່ໆເນາະ ແລ້ວມາລ້ຽງ. ເຈົ້າ ເຈົ້າ. ຖືວ່າຜ່ານໄປ 2 ປີແລ້ວເນາະ. ແມ່ນເລີຍ 2 ປີແລ້ວ ຍັງບໍ່ທັນມີບົດຮຽນກັນ ແບບເຮົາຊິຜັນຂະຫຍາຍ ເຮົາເຮັດແນວໃດມັນຈຶ່ງຊິໃຫ້ມັນໄດ້ຫຼາຍໆຕື່ມວ່າຊັ້ນຊະ. ເຈົ້າ ດຽວນີ້ຍັງສ່ວນຫຼາຍກໍເປັນລ້ຽງແບບທຳມະຊາດຢູ່ເນາະ. ແບບທຳມະຊາດ. ເຮົາກໍໃຫ້ອາຫານແນວໃດ? ເປັນເຮົາຊື້ອາຫານເປົາມາແລ້ວປະສົມກັບຮຳ ເຮົາເກືອແບບທຳມະຊາດ. ຊື້ຫົວອາຫານໂລດເນາະ. ເຈົ້າ ແມ່ນ. ແລ້ວມາປະສົມກັບຮຳ ມື້ລະເທື່ອ ບາງທີກໍໄດ້ ມື້ໃດກໍບໍ່ໄດ້ກໍບໍ່ໄດ້ເກືອ. ໂອ້ ກໍຖືວ່າທຳມະຊາດອີ່ຫຼີເນາະ. ໂດຍ ແມ່ນແຫຼະ. ປານີ້ທຳມະດານີ້ຄືເຮົາຈະເຄີຍເຫັນບາງເທື່ອເຂົາເຈົ້າລ້ຽງເປັນອັນເສດຖະກິດອີ່ຫຼີ ເຂົາຈະໃຫ້ຄືກຳນົດເນາະວ່າ 3 ເດືອນ 4 ເດືອນ ຖືວ່າສາມາດຂາຍໄດ້. ຄືເຮົານີ້ລ້ຽງແບບໃດ? ລ້ຽງແບບທຳມະຊາດ ຄືຂ້ອຍວ່າ ບາງທີກໍ 3 ເດືອນ 4 ເດືອນກໍໂຕໃຫຍ່ແລ້ວເດ້ ກໍໃຫຍ່ເຕີບເລີຍ ກໍທຳອາຫານໃຫ້ ຈັດໃຫ້ແຂກໃຫ້ຫຍັງໄດ້. ຖືວ່າໜອງເຮົາມັນສົມບູນເນາະ ມັນມີອາຫານຢູ່ໃນໂຕຂອງມັນເນາະ. ກໍເກືອແດ່ກໍເລັກໆນ້ອຍໆເນາະ. ແຕ່ວ່າອັນ ຄັນວ່າທາງອັນນີ້ນະ ຢາກໄດ້ບົດຮຽນຫັ້ນແຫຼະ ມາເສີມເຕີມອີກຫັ້ນນະ. ຄັນເທິງເພິ່ນມີນະໂຍບາຍແບບໃດ ເຮົາກໍ ເຈົ້າ ເປັນຜູ້ໜຶ່ງຢາກພັດທະນາຕື່ມ ຢາກຊອກຮູ້ເຂົາຕື່ມວ່າຊັ້ນຊະ. ເຈົ້າ ບັດນີ້ນອກຈາກທີ່ວ່າລ້ຽງປາເນາະ ທີ່ວ່າເຮົາໄດ້ເວົ້າມາແລ້ວ ຢູ່ໃນຄອບຄົວນີ້ຍັງມີຫຍັງອີກທີ່ວ່າເຮົາເຮັດເສີມ ເປັນວ່າການປູກການຫຍັງຕ່າງໆ? ມີສວນກ້ວຍຫັ້ນ ເຫັນຫັ້ນເນາະ. ໂອ້ ເຮົາຈະເຮັດສວນກ້ວຍເນາະ. ເຈົ້າ. ແລ້ວກໍສວນຜັກແບບທຳມະຊາດເຮົານີ້ແຫຼະ. ຜັກຫຍ້າ ແລ້ວກໍມີງົວ ເປັດ ໄກ່ ເຮົາລ້ຽງສັດປີກ. ໂອ້ ສັດປີກກໍມີເນາະ ມີຫຼາກຫຼາຍເນາະ. ເຈົ້າ. ຄືສວນກ້ວຍນີ້ມີຫຼາຍປານໃດ ຈັກເຮັກຕາທີ່ວ່າເຮົາ? ປະມານເຮັກຕາປາຍ. ເຮັກຕາປາຍ. ໂອ້ ປູກໄລຍະຫ່າງກັນກໍ 6 ແມັດ ເຮົາປູກເປັນມາດຕະຖານຂອງບົດຮຽນ ເຂົາເອົາບົດຮຽນນຳເຂົາບອກ. ໂຕນີ້ປູກຕາມແບບໂລດເນາະ ຕາມບົດຮຽນໂລດເນາະ. ປູກກ້ວຍນີ້ຈັກປີແລ້ວເຮົາເຮັດມາ? ປີທີສອງຄືກັນ. ປີທີສອງກັນ. ໂອ້ ເລີ່ມພ້ອມກັນໂລດເນາະ. ແມ່ນແຫຼະ. ທັງລ້ຽງປາ ທັງອັນປູກກ້ວຍນຳ. ແມ່ນແຫຼະ. ກ້ວຍນີ້ໄດ້ຂາຍແລ້ວບໍ່? ໄດ້ຂາຍແລ້ວເດ້. ໂອ້ ປົກກະຕິປູກກ້ວຍນີ້ມັນຊິໃຫ້ຜົນຜະລິດນັ້ນດົນປານໃດ? ໂອ້ ເຮົາປູກປີທຳອິດນີ້ກໍເລີ່ມ ເຮົາປີທຳອິດນີ້ບໍ່ທັນ ປີທີສອງນີ້ເລີ່ມຂາຍແລ້ວ ກໍເລີ່ມໄດ້ຂາຍແລ້ວ. ໂອ້ ມັນແຕກໜໍ່ແຕກຫຍັງອອກມາ ຖືວ່າໄດ້ຂາຍແລ້ວ. ມັນມີໜໍ່ເກີດຂຶ້ນມາແລ້ວ ໂຕນີ້ມັນສົມບູນ ມັນກໍເຕີມ ມັນກໍເຮົາ ເຈົ້າ ຕະຫຼາດເຂົາມາເອົາເອງ. ຖືວ່າເປັນອັນ ເປັນກົດເກນໂລດບໍ່ ອັນທີ່ວ່າເຮົາປູກຕ້ອງມີໄລຍະຫ່າງເທົ່ານັ້ນເທົ່ານີ້ແມັດນີ້ ຫຼືວ່າຢາກປູກແນວໃດກໍປູກ? ບໍ່ໄດ້ ຕາມບົດຮຽນເຂົາບອກຫັ້ນ ມີໄລຍະຫ່າງ 6 ແມັດ ເຂົາວ່າມັນເປັນ 6 ແມັດຕໍ່ຂຸມ. ຕໍ່ຂຸມ ມັນຈຶ່ງ ອັນ ຕົ້ນມັນຊ່ຳຕົ້ນໃຫຍ່ແລ້ວກໍໝາກຕຶງດີ ເຂົາວ່າແນວນັ້ນ. ເຈົ້າ ເຮົາກໍເອົາຕາມບົດຮຽນຕົວນັ້ນແຫຼະ ແຕ່ວ່າບໍ່ທັນເຮັດ ເຮັດໄດ້ລອງເບິ່ງ ມາລອງເບິ່ງ. ບໍ່ແມ່ນຫຍັງ ກໍຊິຖາມນີ້ ເພາະວ່າອັນນີ້ເຮົາກໍເຫັນເນາະ ອັນກ້ວຍຫຼາຍໆບ່ອນ ຄືປູກແລ້ວມັນແຕກໜໍ່ ມັນກໍກວ້າງອອກ ກວ້າງອອກ ໃຫຍ່ອອກ ໃຫຍ່ອອກຫັ້ນນະ. ອັນນີ້ເຮົາມີການສັບເຊົາ ຫຼືວ່າມີການຕັດອອກ ຕັດຫຍັງແນວໃດ ບົວລະບັດແນວໃດ? ຕົ້ນກ້ວຍນີ້ບໍ່? ເຈົ້າ. ຕາມອັນນີ້ ເຮົາມີແຕ່ຕົວໃດມັນເກີດຫຼາຍເນາະ ບໍ່ໃຫ້ມັນອອກຫຼາຍ ເຂົາວ່າປະມານຕົ້ນໜຶ່ງມັນມີສາມສີ່ໜໍ່ ສາມໜໍ່ນີ້ ຄັນຫຼາຍກວ່ານັ້ນແຫຼະ ມັນກໍເປັນບໍ່ຕຶງເລີຍ ເຮົາເລີຍຕັດຖິ້ມ. ຖືວ່າຢູ່ໃນເຫງົ້າໜຶ່ງຈະບໍ່ໃຫ້ກາຍຫ້າເນາະ ສີ່ຫ້າໜໍ່ປະມານນັ້ນ. ແມ່ນ ຈາກແມ່ມັນແລ້ວກໍອອກລູກຕື່ມຈັກສາມເນາະ. ເຈົ້າ ປະມານນັ້ນ. ເຈົ້າ ແມ່ນ. ແລ້ວກໍມັນອອກປີແລ້ວຕັດບໍ່ ຫຼືວ່າແນວໃດ? ມັນອອກປີແລ້ວ ມັນອອກປີແລ້ວ ອອກໝາກ ມັນອອກໝາກ ກະວ່າມັນຊິສຸດ ເຮົາຕັດປີອອກ. ຕັດປີອອກ ຕັດປີໃຫ້ມັນໝາກມັນຕຶງ. ຫຼັງຈາກໝາກມັນໃຫຍ່ ຕັດໝາກ. ຕັດໝາກແລ້ວກໍຕົວນັ້ນກໍຊືມຕໍ່ເລີຍ ໂຕມັນ ໂຕຕົ້ນມັນເດ້ ໂຕຕົ້ນຮັກສາໄວ້. ຕົ້ນມັນກໍ ມັນມີເຫງົ້າ ມີເຫງົ້າມັນ ມັນກໍອອກໜໍ່. ຢ້ານວ່າເຮົາຕັດອັນເຄືອກ້ວຍອອກແລ້ວ ເຮົາຕັດຕົ້ນມັນຖິ້ມ ບໍ່ແມ່ນບໍ່ ຫຼືແນວໃດ? ກໍຕັດຖິ້ມຫັ້ນແຫຼະ. ຕັດຖິ້ມ ເອົາໜໍ່ໃໝ່ຂຶ້ນມາ. ແມ່ນໆ ໂອ້ ໂຕໜໍ່ໃໝ່ມັນກໍເລີ່ມຂຶ້ນມາ. ເພາະກ້ວຍມັນຈະສາມາດໃຫ້ຜົນຜະລິດໄດ້ເທື່ອດຽວເນາະ. ເຈົ້າ. ຕໍ່ໜໍ່ບໍ່ ຫຼືວ່າແນວໃດ? ຕົ້ນໜຶ່ງຕໍ່ຮວງໜຶ່ງປີໜຶ່ງຫັ້ນແຫຼະ ຄືເຂົາວ່າ. ມັນຖືວ່າມັນອອກແລ້ວ ແລ້ວກໍຖືວ່າໝົດແລ້ວ ເບິດ ບອກແລ້ວ ເບິດແລ້ວ ກໍມີແຕ່ໜໍ່ມັນຂະຫຍາຍ ໜໍ່ໃໝ່ຂຶ້ນມາ. ອອກມາຫຼາຍແລ້ວກໍຕັດອອກ ຄືເຂົາວ່າ ໃຫ້ມັນຍັງແຕ່ສີ່ຫ້າໜໍ່ຫັ້ນ. ເພາະວ່າອັນນີ້ມັນແຕກໜໍ່ເນາະ ກໍບໍ່ມີບັນຫາ. ເຈົ້າ ມັນນັ້ນຈະແຕກໜໍ່ໃໝ່ໄປເລື້ອຍໆ ຕັດອອກ ເຈົ້າ ຕົວເກົ່າອອກ ມັນແລ້ວ ແລ້ວກໍ ແມ່ນ ຕັດຕົວໃໝ່ຂຶ້ນມາ. ເຈົ້າ ແມ່ນ. ແຕ່ວ່າໄດ້ຂາຍ ຂາຍຕະຫຼອດ ຂາຍດົນປານໃດ? ໄດ້ຂາຍແລ້ວ ປີນີ້ໄດ້ຂາຍແລ້ວ. ຂາຍຫຼາຍປານໃດລະ? ໂອ້ ຫ່ວຍ ຊິເວົ້າຫຼາຍເຄືອດຽວໄດ້ ຂໍໂທດ. ຂາຍແນວໃດ ອັນຂາຍ ຄືຂາຍກ້ວຍນີ້ ເຮົາຂາຍແນວໃດ? ເປັນກິໂລເລີຍ ໂລໜຶ່ງ 800 ຫຼື 1000 ເຂົາຂາຍ. ເຮົາຕິດເປັນເຄືອໂລດບໍ່ ຫຼືວ່າແນວໃດ? ເຈົ້າ ຕິດເປັນເຄືອໂລດ. ຕິດເປັນເຄືອໂລດ. ເຮົາໄປຂາຍແນວໃດ? ເອົາໄປຂາຍເອງບໍ່ ຫຼື ມີຜູ້ມາຮັບຊື້ຢູ່ພີ້ເລີຍ. ໂອ້ ຖືວ່າຈະມີແມ່ຄ້າຄົນກາງມາຊື້ເອົາເນາະ. ແມ່ນແຫຼະ. ສ່ວນຫຼາຍນີ້ເຮົາຈະຂາຍໄປໃສສ່ວນຫຼາຍ? ອອກໃຫ້ອ້າຍນ້ອງ ມັນໃກ້ ຄືເຮົາມັນຈະໃກ້ຊາຍແດນຫວຽດນາມ ມັນທາງອ້າຍນ້ອງຫວຽດນາມມາເອົາ. ສົ່ງໄປທາງນີ້ໂລດເນາະ. ແມ່ນ. ຂາຍໄປຕ່າງປະເທດ ກໍຄືປະເທດຫວຽດນາມ. ມັນໃກ້ທາງຫວຽດນາມ ອ້າຍນ້ອງເຮົາເນາະ. ອ້າຍນ້ອງຫວຽດນາມເຮົາມາເອົາ. ຖືວ່າບໍ່ມີບັນຫາແມ່ນບໍ່ ຕະຫຼາດ ເພິ່ນມາເກັບຊື້ເອົາເອງໂລດ. ແມ່ນແຫຼະ ແມ່ນແຫຼະ. ໂອ້ ມີແຕ່ເຮົາຕັດໄວ້ ຕັດໄວ້ແມ່ນບໍ່? ເຈົ້າ ຄັນມີທີ່ດິນຫຼາຍໜ້ອຍ ປູກໄດ້ຫຼາຍແລ້ວ ເຮັດໃຫ້ເຂົາມາຊື້ເປັນປີໄປເລີຍ. ໂອ້ ເຂົາມາເອົາເໝົາໄປເລີຍ. ແບບມາເໝົາເປັນສວນໂລດ. ເປັນສວນເລີຍ. ໂອ້ ແບບນັ້ນແຮງສະບາຍເນາະ. ຄັນກໍລະນີເໝົາເປັນສວນນີ້ ເພິ່ນເໝົາແນວໃດ? ມັນກໍອີງຕາມ ເປັນເຮັກຕາ ເທົ່າໃດ ຫຼາຍໜ້ອຍສ່ຳໃດ ກໍເບິ່ງກັນກັບການ ເຂົາກໍຕີລາຄາໄດ້ເນາະ. ໂອ້ ເວົ້າເລື່ອງການ ຂາຍແລ້ວກໍເຂົາມາບົວລະບັດເອົາເອງບໍ່ ຫຼື ແມ່ນແລ້ວ ເຂົາບົວລະບັດເອງ. ໂອ້ ເອົາແບບນັ້ນກໍງ່າຍເລີຍເນາະ ສະບາຍ ເໝາະກັບອັນຄົນທີ່ວ່າມີແຮງງານໜ້ອຍ. ແມ່ນແຫຼະ. ຄືຢູ່ໃນຄອບຄົວອ້າຍນີ້ ເວົ້າເລື່ອງແຮງງານກໍຖາມແຮງງານ ມີຈັກຄົນ ຈັກອັນແຮງງານຫຼາຍປານໃດຢູ່ນີ້? ແຮງງານຕົ້ນຕໍກໍມີແຕ່ຜູ້ຂ້າເອງນີ້ແຫຼະ. ໂອ້ ກັບຄອບຄົວຫັ້ນ ເມຍຫັ້ນແຫຼະ. ລູກເຕົ້າ ລູກເຕົ້າກໍໄປເປັນນັກຮຽນ ຍັງເດັກຍັງນ້ອຍຢູ່. ໂອ້ ຖືວ່າລູກກໍຍັງບໍ່ທັນເປັນແຮງງານໄດ້ເນາະ ຍັງຮ່ຳຍັງຮຽນຢູ່. ແມ່ນ. ຊ່ວຍໄດ້ກໍເປັນບາງໂອກາດເນາະ ເລັກໆນ້ອຍໆ. ເຈົ້າ. ບັດນີ້ເຮົາມາເບິ່ງ ຄືເຮົາຈະເຫັນຫຼາຍໆເນາະ ມີຕູບມີຫຍັງນີ້ ເຮົາເຮັດເປັນທຸລະກິດແນວໃດອັນນີ້ ໃນການຂາຍປາບໍ່ ຫຼືວ່າແນວໃດ? ຂາຍປາ. ໂອ້ ຄົນມາໃຊ້ບໍລິການແບບມີປາ ແລ້ວບໍ່ເພິ່ນ ຄືຊິວ່າມີແຂກຢາກກິນເປັດ ກໍໄດ້ເປັດ ເຮົາໄດ້ເອົາຢູ່ໃນ ໂອ້ ນີ້ແຫຼະ ເປັດໄກ່ເຮົາມີ. ແບບເປັນ ເຮັດແບບເປັນທຸລະກິດຄອບຄົວເລີຍເນາະ. ແມ່ນແຫຼະ. ເອົາອ້າຍນ້ອງມາພັກຜ່ອນຍາມວັນເສົາວັນທິດຈັ່ງຊີ້ແຫຼະ. ເຈົ້າ ເຈົ້າ ກໍເບິ່ງ ໂອ້ ເຫັນຕູບ ມັນກໍຖືວ່າເໝາະເນາະ ມານັ່ງພັກຜ່ອນກິນເຂົ້າເນາະ. ແມ່ນແຫຼະ ສັງສັນຄອບຄົວ ສັງສັນຄອບຄົວ ໝູ່ເພື່ອນ. ໂອ້ ນັ່ງກັນ ມັນຈະມີຫຍັງແດ່ທີ່ວ່າເຮົາ ທີ່ວ່າເປັນຂາຍໄດ້ແລ້ວຢູ່ໃນນີ້ນີ້? ມີປາ ຫຼັກໆກໍແມ່ນປາໂລດເນາະ. ຫຼັກປາ ປາ ແລ້ວກໍມີກຸ້ງໃນທຳມະຊາດ ມັນເກີດເອງມັນ. ໂອ້ ອັນນັ້ນກໍເປັດໄກ່ນີ້ແຫຼະ. ແລ້ວແຕ່ຜູ້ ແລ້ວແຕ່ເພິ່ນ ມັກເນາະ. ເພິ່ນ ໂອ້ຍ ຢາກກິນໄກ່ກໍເຮັດໄກ່ໃຫ້ເພິ່ນເນາະ. ຕົ້ມໄກ່ໃຫ້ເພິ່ນ. ໂອ້ ກິນເປັດກໍໄດ້ຂົ້ວເປັດຫັ້ນແຫຼະໃຫ້ເພິ່ນ ເວົ້າ ຂໍໂທດນ້ອງ ເວົ້າຄືວ່າຂ້າສັດ. ເປັດນີ້ ຫ້ວຍ ຫຼາຍປານໃດລະ ເຮົາລ້ຽງເປັດ? ລະດັບຂອງ 20-30 ໂຕນີ້ແຫຼະ. ໂອ້ ກໍເກັບເປັນເສດຖະກິດອີ່ຫຼີເນາະ. ຂາຍເປັນອາຫານບໍ່ ຫຼືວ່າເຮົາຈະເປັນໂຕ ເຂົາມາຊື້ເປັນໂຕ? ປຸງແຕ່ງໃຫ້ເຂົາໂລດແຫຼະ. ປຸງແຕ່ງໂລດ. ປຸງແຕ່ງ ແບບເຂົາມາຊື້ແບບເປັນ 10 ໂຕ 20 ໂຕແລ້ວກໍມີບໍ່? ບໍ່ມີ ບໍ່ມີ ມີ ມີແຕ່ ບໍ່ ສ່ວນຫຼາຍເຮົາບໍ່ໄດ້ຂາຍອອກແບບນັ້ນ ເຮົາ ເພາະເຮົາຮັບໃຊ້ໃນ ເຈົ້າ ເຈົ້າ ໃນສວນເຮົາເອງ ໃນສວນເຮົາເອງເນາະ ຖືວ່າຄົນຈະມາກິນຢູ່ກັບທີ່ໂລດເນາະ ແມ່ນແຫຼະ ມາຊື້ກັບທີ່ ກິນກັບທີ່ ເຮັດໃຫ້ກິນພ້ອມ ເຮັດໃຫ້ກິນພ້ອມ ແຕ່ງໃຫ້ກິນ ບັດນີ້ຄືງົວ ເມື່ອກີ້ນີ້ເວົ້າເລື່ອງງົວ ຫຼາຍປານໃດເຮົາລ້ຽງງົວນີ້? ງົວຫາກໍໄດ້ຫົກເຈັດໂຕ ໂອ້ ກໍຫາກໍເລີ່ມລ້ຽງເນາະ ເລີ່ມ 2 ປີນີ້ເດ້ ບໍ່ທັນອອກແມ່ແຜ່ລູກ ທຶນຮອນບໍ່ຫຼາຍເດ້ ຊື້ແຕ່ສອງແມ່ ຫາເບິ່ງພື້ນທີ່ກວ້າງໆຂອງອ້າຍນີ້ ທັງສວນກ້ວຍ ໜອງປາຫຍັງນີ້ ຫຼາຍປານໃດວະທັງໝົດ? ເກືອບ 3 ເຮັກຕາ ຍັງ ເກືອບ 2 3 ເຮັກຕາ ຊິຮອດ ໂອ້ ໃນພື້ນທີ່ໂຕນີ້ນີ້ເຮັດໝົດແລ້ວບໍ່ ຫຼືວ່າຍັງມີພື້ນທີ່ວ່າງຢູ່ ຫຼືແນວໃດ? ບໍ່ມີບ່ອນວ່າງເລີຍ ຍັງແຕ່ວ່າງເລັກໆນ້ອຍໆທຳມະດາຢູ່ ບ່ອນເຮົາຊິຈັດວາງໄວ້ບ່ອນຈອດລົດຈອດລາງຈັ່ງຊີ້ເດ້ ທີ່ວ່າສ່ວນໜຶ່ງກໍປູກກ້ວຍເນາະ ແມ່ນແຫຼະ ສ່ວນໜຶ່ງກໍເປັນໜອງປາ ແມ່ນແຫຼະ ມີຫຍັງອີກ? ປູກໄມ້ໃຫ້ໝາກ ມີຫຍັງກໍມີ ປູກໄມ້ໃຫ້ໝາກກໍຕາມແຄມໜອງເຮົາ ໂອ້ ແຕ່ວ່າປູກເລາະຕາມໜອງຊື່ໆເນາະ ປູກຕົ້ນໝາກນີ້ແຫຼະ ກິນໝາກ ໝາກມ່ວງ ໝາກມີ້ ລຳໄຍ ຊີ້ເດ້ ຍັງບໍ່ທັນໃຫຍ່ຄືນີ້ 2 ປີເລີຍ ເຈົ້າ ກໍຖືວ່າທາງຄອບຄົວເພິ່ນມີຫຼາຍກິດຈະກຳເນາະ ຫຼາຍແນວເຮັດ ບໍ່ວ່າຈະເປັນການປູກກ້ວຍ ປູກໄມ້ກິນໝາກ ຫຼືວ່າການລ້ຽງສັດກໍຄືປາເນາະ ຄືປານີ້ເຮົາລ້ຽງນີ້ ເຮົາປ່ອຍປາຈັກເທື່ອແລ້ວ ເຮົາປ່ອຍປາ? ເຮົາປ່ອຍຊຸດນີ້ ເຮົາກໍ ປີນີ້ເຮົາເຮັດຊຸດໜຶ່ງ ຊຸດນີ້ ຊຸດ ປົກກະຕິແຕ່ລະປີນີ້ເຮົາປ່ອຍ ເຮົາປ່ອຍເປັນຈັງຫວະ ຂ້ອຍຄິດໄລ່ວ່າຂ້ອຍຊິຂາຍຈັງຫວະໃດ ຈັງຫວະໃດນະ ຢ້ານບໍ່ທັນ ບາດນີ້ມັນບໍ່ເປັນໄປໄດ້ແບບເຮົາ ຄືເຮົາຄິດ ໂອ້ ມັນບໍ່ທັນ ມັນບໍ່ທັນ ໃຫຍ່ຍັງບໍ່ທັນ ຢ້ານວ່າເຮົາປ່ອຍເປັນລຸ້ນ ເປັນລຸ້ນ ເປັນລຸ້ນ ບໍ່ເນາະ ປ່ອຍເທື່ອດຽວໂລດ ເທື່ອດຽວເລີຍ ຖືວ່າປີນີ້ປ່ອຍໄປແລ້ວ 10 ລ້ານ ເຈົ້າ ແມ່ນ 10 ລ້ານນີ້ ກໍເປັນໂຕປານີ້ຫຼາຍປານໃດ? ຈັກ 10 ລ້ານ ຖົງໜຶ່ງມັນຕົກຢູ່ 70 ກວ່າໂຕ ຂ້ອຍໄລ່ ໂອ້ ຂ້ອຍມານັບເບິ່ງ 70 ກວ່າໂຕ ມັນກໍຖົງໜຶ່ງ 50 ພັນ ໂອ້ 50 ພັນ ມັນກໍ 200 ຖົງເນາະ 10 ລ້ານ ແມ່ນບໍ່? ຖືກບໍ່? ແມ່ນລະ ຖືກ ແມ່ນ 200 ຖົງ 200 ຖົງມາຄູນ 70 ມັນອອກເທົ່າໃດ? ໂອ້ ກໍຖືວ່າຫຼາຍເນາະ 14 15 ພັນໂຕພຸ້ນແຫຼະເນາະ ບັດນີ້ຄືການຂາຍ ເຮົາຂາຍແນວໃດ ຄືຂາຍປານີ້? ຂາຍເປັນກິໂລ ໂລເທົ່າໃດ? ໂອ້ຍ ບໍລິການເຖິງໃຫ້ກິນເຖິງຫຍັງພ້ອມ ມັນຈະແພງແດ່ໜ້ອຍໜຶ່ງ ໂລ 50 60 ໄປເລີຍ ໂອ້ ໂລ 50 ນີ້ ໂລ 50 ນີ້ໝາຍຄວາມວ່າບໍລິການພ້ອມ ແຕ່ງໃຫ້ກິນ ບໍລິການພ້ອມ ມີບໍ່ແບບວ່າເຂົາເຈົ້າມາຊື້ເອົາເປັນໂລມາແຕ່ງກິນຢູ່ເຮືອນເອງ ມີ ກໍມີ ກໍພາກສ່ວນໜຶ່ງ ຄັນໂຕນັ້ນນີ້ເຮົາຂາຍແນວໃດ? ໂຕນັ້ນເຮົາຂາຍ 40 ໂອ້ ໂລ 40 ເປັນປະເພດປາບໍ່ ຫຼືວ່າທົ່ວໄປ? ທົ່ວໄປ ປາ ໄລ່ໂລ 40 ໂລດ ແມ່ນແຫຼະ ປານິນກໍ 40 ໃນກໍ 40 ແມ່ນຄືກັນເບິດ ໂອ້ ຖືວ່າໄລ່ລາຄາດຽວ ລາຄາດີ ໃຫຍ່ນ້ອຍບໍ່ກ່ຽວ ແມ່ນ ຕິດເປັນໂລລະ 40 ຕາມແລ້ວຄັບວ່າລູກຄ້າຈະໄດ້ໃຫຍ່ ເຮົາມັນໃຫຍ່ນຳບໍ່ທັນກໍ ກໍຖືວ່າສະບາຍເນາະ ເຈົ້າ ແບບເຄີຍບໍ່ ແບບເຮົາເອົາຂຶ້ນ ບາງເທື່ອມັນຄືສ່ຳເຂົາມາກິນກໍຊິສ່ຳໃດ ສົມມຸດວ່າແນວນັ້ນເນາະ ແມ່ນແຫຼະ ບັດນີ້ເຮົາມີບໍ່ ແບບວ່າເອົາໄປຂາຍເປັນລັກສະນະເປັນຫຼາຍໆກິໂລນະ ເປັນໂຕນເປັນຫຍັງ ສົມມຸດວ່າແນວນັ້ນ ຍັງບໍ່ທັນ ຍັງບໍ່? ຍັງບໍ່ທັນມີ ທັນໄດ້ຂາຍອອກ ໂອ້ ອັນນີ້ມີແຕ່ຂາຍ ບໍລິການ ຂາຍແຕ່ງຢູ່ຄົວກິນ ໃນຄອບຄົວນີ້ແຫຼະ ໃນສວນນີ້ ມື້ໜຶ່ງກໍ 10 ປາຍໂລ ບໍ່ພໍເດ້ ໂອ້ ແຕ່ລະມື້ ມື້ໜຶ່ງ 10 20 ໂລນີ້ຖືວ່າສະບາຍແມ່ນບໍ່? 10 ໂລ ກໍຍັງບໍ່ສຳບາຍປານໃດແຫຼະ ມັນໃຫຍ່ບໍ່ທັນ ບໍ່ມີບົດຮຽນໂຕນີ້ແຫຼະ ຂ້ອຍເວົ້າ ຂ້ອຍຢາກໄດ້ບົດຮຽນຕື່ມ ກໍໃສ່ໃຈມັນຂະຫຍາຍໂຕໄວໆນີ້ ບາງຄັ້ງສະໜອງປາເຂົາບໍ່ທັນບໍ່ ຫຼືວ່າ ແມ່ນແຫຼະ ແມ່ນ ໂອ້ ເກືອບບໍ່ທັນ ຈົນໄດ້ໄປເອົາທາງອື່ນພຸ້ນມາ ບາງທີກໍ ໂອ້ ເຂົາມາຊ່ວຍ ເອົາກໍເອົາໃນຂອບເຂດເມືອງເຮົານີ້ແຫຼ້ວ ໃນຜູ້ຄອບຄົວເຮັດກະເສດແບບນີ້ນຳກັນເນາະ ພົວພັນນຳໝູ່ ບາງທີກໍແນວນັ້ນ ວ່າຄືເວົ້າເລື່ອງບົດຮ່ຳບົດຮຽນນີ້ກໍຄືອ້າຍກໍຮຽນມາທາງດ້ານນີ້ເນາະ ໂດຍສະເພາະກໍຮຽນປ່າໄມ້ເນາະ ກະສິກຳປ່າໄມ້ ມັນກໍຊິບໍ່ມີບົດຮຽນນີ້ບໍ່ ຫຼືວ່າແນວໃດ? ຮຽນປ່າໄມ້ມັນບໍ່ໄດ້ຮຽນໂຕນີ້ ໂອ້ ກະສິກຳແນວໜຶ່ງ ມັນບໍ່ໄດ້ກ່ຽວ ບໍ່ໄດ້ກ່ຽວກັບລ້ຽງສັດເນາະ ບໍ່ ໂອ້ ຄິດແຕ່ເວົ້າເລື່ອງປູກກັບຕັດ ພວກກະສິກຳປ່າໄມ້ ຊັ້ນ ຜ່ານມານີ້ທາງພາກສ່ວນກ່ຽວຂ້ອງ ໂດຍສະເພາະທາງກະສິກຳເມືອງ ກະສິກຳແຂວງ ຫຼືວ່າຜູ້ທີ່ມີເພິ່ນບໍ່ໄດ້ມາຊ່ວຍແນະນຳ ເພິ່ນກໍມາຊີ້ແນະ ມາບອກ ມາເລົ່າເປັນບົດຮຽນໃຫ້ຢູ່ ກໍທາງ ຫ້ອງການກະສິກຳເມືອງເຮົາ ວິທີການແນວໃດ ແລ້ວເຄີຍມາຖາມ ເຈົ້າ ລ້ຽງປາບໍ່ເຄີຍຕາຍບໍ່ ມັນເປັນຈັ່ງໃດ ມັນເປັນຈັ່ງໃດສະພາບມັນ ຈັ່ງຊີ້ ເຈົ້າ ເພິ່ນກໍມາຖາມ ເຮົາກໍໃຫ້ຂໍ້ມູນເພິ່ນໄປ ມັນເປັນຊັ້ນຊັ້ນ ເປັນພະຍາດນັ້ນ ພະຍາດນີ້ ແມ່ນແຫຼະ ເພິ່ນກໍແນະນຳ ບໍ່ຄ່ອຍຕາຍເດ້ ບໍ່ເຫັນເດ້ ໂອ້ ປີກາຍນີ້ຕາຍກໍສີ່ຫ້າໂຕຊິດອກ ມັນເຫັນນ້ຳ ມັນຊິເປັນນຳອຸນຫະພູມຂອງອາກາດ ແບບໃດເຮົາກໍບໍ່ຮູ້ ອາດຈະແມ່ນມັນຮ້ອນແຮງເນາະ ແມ່ນແຫຼະ ຈັ່ງໃດໄດ້ຖາມໃຫ້ສະເໜີທາງກະສິກຳ ເພິ່ນວ່າ ເພິ່ນໃຫ້ມີບົດຮຽນແນວໃດ ໂອ້ ເຮົາກໍຍັງບໍ່ຮູ້ວ່າມັນຕາຍຍ້ອນເຫດໃດ ເພິ່ນກໍລົງມາຢູ່ເນາະ ລົງມາຢູ່ ເພິ່ນກໍມາແນະນຳຢູ່ ອັນນີ້ຄືສຳລັບບົດຮ່ຳບົດຮຽນນີ້ກໍຄືຮູ້ແລ້ວເນາະ ບາງເທື່ອເຮົາກໍໄປຮຽນເອົາໃນທາງອອນລາຍ ແມ່ນແຫຼະ ເອົາແບບນັ້ນ ເອົາແບບນີ້ ແຕ່ວ່າມັນ ບັດເຮັດຕົວຈິງມັນຊິໄດ້ຜົນຫຼືບໍ່ ກໍມັນກໍອີກເລື່ອງໜຶ່ງ ຄືນີ້ນີ້ຢາກໄດ້ ຄືຈະ ຄັນເປັນໄປໄດ້ນີ້ ເຮົາຢາກເພາະພັນປາເອງ ໂອ້ ຂະຫຍາຍເອງ ເຮັດເອງ ດຽວນີ້ ມັນກໍຊິຫຼຸດຜ່ອນ ດຽວນີ້ຍັງບໍ່ເປັນເນາະ ຍັງບໍ່ໄດ້ເນາະ ຍັງບໍ່ໄດ້ ໂອ້ ບໍ່ມີບົດຮຽນເລີຍເນາະ ຍັງ ຍັງ ມີແຕ່ອາໄສຊື້ລູກມາປ່ອຍ ແມ່ນແຫຼະ ມັນໃຫຍ່ແລ້ວຂາຍ ແມ່ນ ເອົາແນວນັ້ນຫັ້ນ ເຈົ້າ ໂອ້ ກໍແມ່ນ ເປັນໄປໄດ້ ຖ້າແມ່ນວ່າສາມາດນັ້ນ ປະສົມພັນເອງເນາະ ເພາະພັນເອງໄດ້ກໍ ມັນກໍຊິເປັນເລື່ອງດີເນາະ ແມ່ນ ຊິໄດ້ຂາຍທັງລູກນ້ອຍມັນແດ່ ແມ່ນ ຂາຍທັງພໍ່ແມ່ມັນແດ່ ເປັນອາຫານ ເຈົ້າ ກໍຖືວ່າຈະດີຂຶ້ນເນາະ ເຈົ້າ ເຈົ້າ ເຮົາຊ່ຳນີ້ນີ້ ຕະຫຼາດນີ້ກໍບໍ່ມີບັນຫາເນາະ ງ່າຍ ງ່າຍແມ່ນ ມັນເປັນແນວນີ້ນີ້ ເຮົາຂາຍນີ້ ຄືແຕ່ລະປີນີ້ 2 ປີແລ້ວເນາະ ເຮັດມານີ້ ແມ່ນ ຂາຍໄປນີ້ຈັກຊຸດລະ? ມັນຄືຂ້ອຍສະເໜີໃນເບື້ອງຕົ້ນເນາະ ມັນຂາຍແບບບໍ່ແມ່ນຊຸດ ເຮົາບໍລິການໃນຂອບສວນຫັ້ນເດ້ ມັນມີແຕ່ປາເລີ່ມໃຫຍ່ແລ້ວກໍເລີ່ມຂາຍ ຂາຍໄປເລີຍ ເນາະ ຄັນແມ່ນຂາຍ ຂາຍໄປເລີຍແຕ່ລະມື້ ເຈົ້າ ໄປແນວນັ້ນ ວ່າແຕ່ມີຄົນມາຊື້ ຂາຍໄປເລີຍ ແມ່ນ ໂອ້ ໃນກິໂລ ບໍ່ໄດ້ມີຈຳນວນວ່າ ເອົາຂຶ້ນເທົ່ານີ້ 5 ໂລ 3 ໂລ ບໍ່ມີແນວນັ້ນ ໂອ້ ລົງເອົາມື້ນີ້ໄດ້ 10 ໂລບໍ 15 ໂລ ບາງທີກໍເບິດນະ ແບບຂາຍຍ່ອຍເນາະ ແບບຂາຍຍ່ອຍ ແບບໃນສວນເຮົານີ້ແຫຼະ ມາເບິ່ງຂອດບໍລິໂພກເນາະ ຜູ້ທີ່ບໍລິໂພກນີ້ເປັນແນວໃດ ເຫັນວ່າເປັນແນວໃດກ່ຽວກັບການກິນປານີ້? ໂອ້ ເບິ່ງຕາມຜູ້ຂ້າດຳເນີນການມາປີທີສອງນີ້ ແປວ່າເຂົານິຍົມເດ້ ໂອ້ ສ່ວນຫຼາຍຈະ ເຂົາມັກເປັນແບບທຳມະຊາດເດ້ ກິນນີ້ ເຈົ້າ ປູກິນປາ ປາກິນກຸ້ງ ທຳມະຊາດເນາະ ລ້ຽງແບບທຳມະຊາດ ບໍ່ມີສານພິດເຈືອປົນ ແມ່ນ ພິດຫຍັງຕ່າງໆເນາະ ມັນກໍຊິທຳນອງນັ້ນ ປາກໍຈະຄ່ອນຂ້າງແຊບເດ້ເນາະ ປາທຳມະຊາດນີ້ເນາະ ແຕ່ຈັກໜ່ອຍຈັ່ງແລ້ວ ເຈົ້າ ນີ້ໄປລອງໆເບິ່ງ ຄອບຄົວກໍຈັດລໍຖ້າ ເຈົ້າ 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 ຄິດວ່າທິດທາງແຜນການໃນຕໍ່ໜ້ານີ້ ທາງເຮົາເບິ່ງສະພາບຂອງເຮົາຄຸມື້ນີ້ ພວມຂາຍກໍພວມໄດ້ດີເນາະ ແລ້ວກໍ ເຈົ້າ ກຳລັງເປັນທີ່ນິຍົມຂອງລູກຄ້າຫຍັງນີ້ ແລະ ທາງອ້າຍມີທິດໃນການຂະຫຍັບຂະຫຍາຍ ຫຼືວ່າເສີມແນວໃດຕື່ມບໍ່? ມີຫັ້ນແຫຼະ ທິດໃນຄອບຄົວເນາະ ທີ່ເຮົາ ເຈົ້າ ເປັນເຈົ້າຂອງ ເປັນຜູ້ນຳຄອບຄົວ ແລະ ມີແຜນຢາກພັດທະນາຕໍ່ ເຈົ້າ ແຕ່ຄືຂ້ອຍສະເໜີ ຄືເວົ້ານີ້ນະ ຕົ້ນທຶນຮອນເຮົາກໍຍັງບໍ່ຫຼາຍ ເຈົ້າ ສ່ວນຫຼາຍແລ້ວອາໄສແຕ່ແຮງເຮົາເອງນະ ແລະກໍບົດຮຽນທີ່ເຮົາມີ ຖ້າເປັນໄປໄດ້ ຖ້າມັນມີເນາະ ຄັນອັນນີ້ບ່ອນບໍ່ມີບົດຮຽນຂອງການນຳເຮົາ ຫຼືວ່າ ເຈົ້າ ຕົ້ນທຶນຮອນທີ່ວ່າພໍສາມາດຕົວໃດອັນນີ້ນະ ແຕ່ເຮົາກໍຈະຂໍຄວາມຊ່ວຍເຫຼືອ ວ່າຊັ້ນຊະ ເຮັດເພື່ອຊ່ວຍກັນພັດທະນາເນາະ ເຈົ້າ ເຮັດໃດໃຫ້ວຽກຕົວນີ້ມັນເດີນແມ່ນແລ່ນສະດວກເນາະ ເຈົ້າ ເຈົ້າ ແລ້ວເຮົາເວົ້າມານີ້ ເມື່ອກີ້ນີ້ເວົ້າເລື່ອງອັນທາງຄອບຄົວເພິ່ນປີ້ງປາປີ້ງຫຍັງໃຫ້ ມັນຈະຄິດຢາກ ຢາກຊີມ ແລ້ວ ຈັກໜ່ອຍເຮົາໄປຊີມເບິ່ງເນາະ ວ່າມັນເປັນແນວໃດປາເພິ່ນເນາະ ເຈົ້າ ຫວັງວ່າທ່ານຜູ້ຊົມກໍຄືຊິຢາກຮູ້ຄືກັນວ່າລົດຊາດຂອງປາເພິ່ນຈະມີລົດຊາດແຊບ ທຳມະຊາດນີ້ແຊບໄປເລີຍເນາະ ຈັກໜ່ອຍເຮົາໄປຕົວຈິງໂລດເນາະ ແມ່ນແຫຼະ ເຂົ້ານາຊຽງຄານກໍບໍ່ແມ່ນແຫຼະ ແມ່ນຄືວ່າເມື່ອຂໍນຳເພິ່ນດູ ເພິ່ນມາແຕ່ນາຊຽງຄານ ເຈົ້າ ທ່ານຜູ້ຊົມ ຖືວ່າມື້ນີ້ພວກເຮົາກໍໂຊກດີເນາະ ໄດ້ມາຜະລິດລາຍການຄຸນນະພາບຊີວິດຢູ່ທີ່ບ້ານເມືອງແສນ ເມືອງເຊໂປນ ແຂວງສະຫວັນນະເຂດ ແລະ ໄດ້ມາຮ່ວມສົນທະນາກັບທາງອ້າຍສີສຸຍເພິ່ນເນາະ ເຖິງວ່າເພິ່ນກໍເຮັດອາຊີບເສີມໂດຍການລ້ຽງປາ ແລະ ມື້ນີ້ກໍໂຊກດີເພິ່ນມີອາຫານແຊບລົດເນາະ ລົດແຊບມາໃຫ້ເຮົາໄດ້ຊີມກັນ ໂດຍສະເພາະກໍປາປີ້ງ ນອກຈາກນັ້ນເພິ່ນກໍມີກຸ້ງເຕັ້ນ ຖືວ່າເປັນເມນູຫຼັກຂອງຮ້ານເພິ່ນເນາະ ຂອງຮ້ານ. ພວກເຮົາກະບໍ່ມີຫຍັງເນາະ ມາໃນໂອກາດນີ້ກະຕ້ອງຂໍສະແດງຄວາມຂອບອົກຂອບໃຈມາຍັງທ່ານສີສຸຍເນາະ ທີ່ວ່າໃຫ້ກຽດຮ່ວມສົນທະນາຢູ່ໃນລາຍການຂອງເຮົາ ແລະກະຍັງອຳນວຍຄວາມສະດວກທາງດ້ານອາຫານການກິນນີ້ ຕ້ອງຂອບໃຈຫຼາຍເນາະ. ຂໍເຊີນເປັນກຽດເດີເນາະ ມີການນຳຂອງທາງໜ່ວຍງານເຂົາ ເພິ່ນມາຢາມ ມາຖ່າຍທຳເອົາ ກະຂໍໂອກາດນີ້ສະແດງອັນນັ້ນ ຮູ້ບຸນຄຸນ ແລະ ມີຫຍັງກະຄ່ອຍໆພັດທະນາໄປເນາະ ແນວໃດຍັງບໍ່ຄັກບໍ່ແນ່. ເຈົ້າ ລອງຊີມເບິ່ງອາຫານ ຖືວ່າເມນູຮ້ານເປັນຈັ່ງໃດ. ເຈົ້າ ເຈົ້າ. ມາຮອດນີ້ເນາະ ລາຍການຄຸນນະພາບຊີວິດຂອງພວກເຮົາກໍໃກ້ຈະສິ້ນສຸດແລ້ວ. ຂ້າພະເຈົ້າໃນນາມຜູ້ດຳເນີນລາຍການ ພ້ອມດ້ວຍທີມງານລາຍການຄຸນນະພາບຊີວິດ ຕ້ອງຂໍສະແດງຄວາມຂອບໃຈມາຍັງທ່ານຜູ້ຊົມທີ່ຢູ່ທາງບ້ານ ທີ່ໃຫ້ກຽດຕິດຕາມຮັບຊົມລາຍການຂອງພວກເຮົາແຕ່ຕົ້ນຈົນຈົບ. ພົບກັບລາຍການຂອງເຮົາໄດ້ໃໝ່ໃນໂອກາດໜ້າ, ເຊິ່ງລາຍການຂອງເຮົາຈະແຜ່ພາບອອກອາກາດທາງສະຖານີໂທລະພາບແຂວງສະຫວັນນະເຂດ ໃນທຸກໆຄ່ຳຄືນຂອງວັນເສົາ ແລະ ຕອນເຊົ້າຂອງວັນອາທິດ. ສຳລັບມື້ນີ້ຕ້ອງຈາກລາທ່ານຜູ້ຊົມໄປພຽງເທົ່ານີ້. ສະບາຍດີ.